າຍການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ບ້ານເມືອງລາວນັບວັນສົດໃສ ດວງດອກໄມ້ໄຂກີບຜ່ານທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ປວງປາສາດນັບວັນເຂັ້ມແຂງຮັ່ງມີ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ. ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ທ່ານຜູ້ຟັງ, ພົບກັບທາງລາຍການຂອງພວກເຮົາໃນມື້ນີ້, ຜູ້ດຳເນີນລາຍການໄດ້ນຳເອົາຫົວຂໍ້ກ່ຽວກັບການດຳເນີນຄະດີແພ່ງຢູ່ສານຂັ້ນຕົ້ນແບບພິເສດ, ໂດຍສະເພາະເຮົາຈະລົງເລິກເຖິງຄວາມຮູ້ທົ່ວໄປກ່ຽວກັບການພິຈາລະນາຮ້ອງຂໍທາງແພ່ງ ໃຫ້ທ່ານຜູ້ຟັງໄດ້ຮັບຟັງ. ແຕ່ກ່ອນທີ່ເຮົາຈະເຂົ້າສູ່ເນື້ອໃນລາຍລະອຽດຕ່າງໆນັ້ນ, ຈະໃຫ້ທ່ານຜູ້ຟັງໄດ້ຮັບຟັງຜົນງານເພງຈາກທາງລາຍການຂອງພວກເຮົາເສຍກ່ອນ. ໂອ້ ວຽງຈັນຂວັນໃຈລາວເອີຍ ແຕ່ກ່ອນເຄີຍໄດ້ຈຳຈາກລາ ຫຼາຍປີຜ່ານໄປ ໄປເພື່ອສຶກສາ ຈົບແລ້ວຕ່າວມາ ຄືນຫາວຽງຈັນຄັ້ງໃໝ່. ໂອ້ ວຽງຈັນດຽວນີ້ຮົ່ມເຢັນ ກັບມາເຫັນແລ້ວເປັນສຸກໃຈ ເຫັນຊາວນະຄອນ ພ້ອມຈິດໝັ້ນໝາຍ ສ້າງວຽງຈັນໃໝ່ ສົດໃສວິໄລງາມຕາ. ທາດຫຼວງວຽງຈັນ ກັບຫໍພະແກ້ວ ເລີດແລ້ວ ຊາວລາວເຮົາໄດ້ສ້າງມາ ຫໍວາງສະແດງມູນເຊື້ອຂອງຊາວປາສາດ ສະແດງເຖິງຄວາມເກັ່ງກ້າ ສະແດງເຖິງຄວາມຮັ່ງມີ. ໂອ້ ວຽງຈັນຂວັນໃຈຮຽມເອີຍ ບໍ່ເຄີຍຄິດໄລ່ລາຫ່າງໜີ ຮັກເມືອງວຽງຈັນ ເໝືອນດັ່ງຊີວີ ວຽງຈັນວັນນີ້ ສຸຂີຮຸ່ງເຮືອງຖາວອນ. ທາດຫຼວງວຽງຈັນ ກັບຫໍພະແກ້ວ ເລີດແລ້ວ ຊາວລາວເຮົາໄດ້ສ້າງມາ ຫໍວາງສະແດງມູນເຊື້ອຂອງຊາວປາສາດ ສະແດງເຖິງຄວາມເກັ່ງກ້າ ສະແດງເຖິງຄວາມຮັ່ງມີ. ໂອ້ ວຽງຈັນຂວັນໃຈຮຽມເອີຍ ບໍ່ເຄີຍຄິດໄລ່ລາຫ່າງໜີ ຮັກເມືອງວຽງຈັນ ເໝືອນດັ່ງຊີວີ ວຽງຈັນວັນນີ້ ສຸຂີຮຸ່ງເຮືອງຖາວອນ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງ, ກັບເຂົ້າສູ່ໄລຍະທີສອງຂອງທາງລາຍການຂອງພວກເຮົາ, ເຊິ່ງໄລຍະນີ້ເຮົາຢູ່ກັບລັດວິສາຫະກິດລາວສະກາຍເວ. ສຳລັບທ່ານໃດທີ່ຢາກຈະຝາກເຄື່ອງເນາະ ໄປຕ່າງແຂວງ ຫຼື ຕ່າງປະເທດ, ກໍສາມາດທີ່ວ່າຈະຕິດຕໍ່ສອບຖາມ ຫຼື ເຂົ້າໄປຫາທາງລັດວິສາຫະກິດລາວສະກາຍເວໂດຍກົງໄດ້ເລີຍ ຫຼື ຈະສອບຖາມໄດ້ທີ່ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ຮັກແພງ, ເຮົາກັບເຂົ້າສູ່ຫົວຂໍ້ທີ່ຈະນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງກັນໃນມື້ນີ້, ນັ້ນກໍຄືການດຳເນີນຄະດີແພ່ງຢູ່ສານຂັ້ນຕົ້ນແບບພິເສດ, ເຊິ່ງເຮົາຈະລົງເລິກໂດຍສະເພາະແມ່ນຄວາມຮູ້ທົ່ວໄປກ່ຽວກັບການພິຈາລະນາການຮ້ອງຂໍທາງແພ່ງ. ກ່ອນອື່ນເຮົາຈະເຂົ້າສູ່ຄວາມໝາຍກັນກ່ອນເນາະ, ກ່ຽວກັບຄວາມໝາຍການຮ້ອງຂໍທາງແພ່ງນັ້ນແມ່ນຫຍັງ? ການຮ້ອງຂໍທາງແພ່ງນັ້ນແມ່ນການສະເໜີຂອງຜູ້ຮ້ອງຂໍ ເພື່ອໃຫ້ສານພິຈາລະນາຢັ້ງຢືນ ຫຼື ຮັບຮູ້ກ່ຽວກັບບັນຫາໃດໜຶ່ງທີ່ບໍ່ເປັນຂໍ້ຂັດແຍ່ງ, ແຕ່ຄູ່ຄວາມມີຄວາມຈຳເປັນຕ້ອງໄດ້ຮ້ອງຂໍຕໍ່ສານ ເພື່ອໃຫ້ສານພິຈາລະນາຕັດສິນ, ເຊິ່ງສານຈະດຳເນີນຄະດີດັ່ງກ່າວນີ້ໂດຍບໍ່ມີຈຳເລີຍ ຫຼື ຝ່າຍກົງກັນຂ້າມເຂົ້າຮ່ວມຄືກັບຄະດີທົ່ວໄປ. ແລະ ໃນການລົງຄຳຕັດສິນກ່ຽວກັບການຮ້ອງຂໍທາງແພ່ງ ກໍຈະບໍ່ມີລັກສະນະເປັນການແກ້ໄຂບັນຫາ, ແຕ່ເປັນລັກສະນະຢັ້ງຢືນ ແລະ ຮັບຮູ້ເທົ່ານັ້ນ. ທ່ານຜູ້ຟັງ, ນັ້ນກໍແມ່ນຄວາມໝາຍເນາະ ກ່ຽວກັບການຮ້ອງຂໍທາງແພ່ງ ແລະ ຄວາມສຳຄັນເດ ມີຄວາມສຳຄັນຄືແນວໃດແດ່ໃນການຮ້ອງຂໍທາງແພ່ງນີ້? ເຊິ່ງການຮ້ອງຂໍທາງແພ່ງນີ້ແມ່ນມີຄວາມສຳຄັນ ເນື່ອງຈາກວ່າເປັນການຮັບປະກັນໃນການປົກປ້ອງສິດ ແລະ ຜົນປະໂຫຍດຂອງຕົນເອງ ແລະ ບຸກຄົນອື່ນທີ່ກ່ຽວຂ້ອງ. ໃນເມື່ອສານໄດ້ລົງຄຳຕັດສິນຢັ້ງຢືນ ຫຼື ຮັບຮູ້ກ່ຽວກັບບັນຫາໃດໜຶ່ງທີ່ຜູ້ຮ້ອງຂໍໄດ້ຮ້ອງຂໍແລ້ວນັ້ນ, ກໍຈະເຮັດໃຫ້ສິດ ແລະ ຜົນປະໂຫຍດຂອງບຸກຄົນທີ່ກ່ຽວຂ້ອງໃນຄະດີນັ້ນໄດ້ຮັບການຟື້ນຟູຄືນໃໝ່, ເຊັ່ນວ່າ ການຮ້ອງຂໍໃຫ້ສານຢັ້ງຢືນກ່ຽວກັບໃບຕາດິນເສຍຫາຍ. ເມື່ອໄດ້ຮັບການຢັ້ງຢືນ ຫຼື ຮັບຮູ້ຈາກສານແລ້ວ, ກໍສາມາດນຳໄປສະເໜີຕໍ່ອົງການທີ່ຮັບຜິດຊອບຄຸ້ມຄອງທີ່ດິນໄດ້, ອອກໃບສຳເນົາຕາດິນໃຫ້ໃໝ່ເນາະ ຢ່າງຖືກຕ້ອງຕາມຂັ້ນຕອນ ແລະ ລະບຽບກົດໝາຍ. ນັ້ນກໍຄືເປັນຄວາມສຳຄັນເນາະ, ເຊິ່ງວ່າມີຄວາມສຳຄັນຫຼາຍເລີຍ. ເພາະສະນັ້ນເຮົາບໍ່ຕ້ອງຖືເບົາເນາະ ທ່ານຜູ້ຟັງເນາະ. ແລະ ຕໍ່ມາເຮົາຈະມາເວົ້າເຖິງປະເພດຂອງການຮ້ອງຂໍທາງແພ່ງນີ້ ວ່າຈະແບ່ງອອກເປັນປະເພດຕົ້ນຕໍຄືດັ່ງນີ້. ໜຶ່ງ, ການຮ້ອງຂໍໃຫ້ຮັບຮູ້ວ່າບຸກຄົນໃດໜຶ່ງເປັນຜູ້ບໍ່ມີຄວາມສາມາດທາງດ້ານການປະພຶດ. ສອງ, ການຮ້ອງຂໍໃຫ້ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ ຫຼື ຜູ້ເສຍຊີວິດ. ສາມ, ການຮ້ອງຂໍໃຫ້ຢັ້ງຢືນໃບຕາດິນ ຫຼື ເອກະສານອື່ນເສຍຫາຍ. ສີ່, ການຮ້ອງຂໍໃຫ້ສານຕັດສິນໃນກໍລະນີລູກໜີ້ເອົາຕົວຫຼົບໜີເນາະ. ອັນນີ້ກໍຄືເປັນປະເພດຂອງການຮ້ອງຂໍທາງແພ່ງ ແລະ ຫຼັກການ ຫຼືວ່າລະບຽບການທົ່ວໄປຂອງການຮ້ອງຂໍທາງແພ່ງນັ້ນ ແມ່ນສານຈະປະຕິບັດຕາມຫຼັກການທົ່ວໄປຂອງການດຳເນີນຄະດີແພ່ງ ທີ່ວ່າ ສານປະຊາຊົນເຮັດໜ້າທີ່ໃນການພິຈາລະນາຕັດສິນຄະດີ ແລະ ການເຄື່ອນໄຫວຕ່າງໆ, ເຊິ່ງຄູ່ຄວາມເປັນຜູ້ຮ້ອງຟ້ອງ ຫຼື ຮ້ອງຂໍມາເທົ່ານັ້ນ ຈຶ່ງສາມາດພິຈາລະນາໃຫ້ໄດ້. ຖ້າບໍ່ມີການຮ້ອງຟ້ອງ ຫຼື ການຮ້ອງຂໍຂອງຄູ່ຄວາມນັ້ນ, ສານກໍບໍ່ມີການພິຈາລະນາໃຫ້, ເວັ້ນເສຍແຕ່ສິດ ແລະ ຜົນປະໂຫຍດຂອງລັດ ແລະ ສັງຄົມ. ເຊິ່ງຫຼັກການຮ້ອງຂໍທາງແພ່ງນີ້ມີລັກສະນະ ແລະ ຈຸດພິເສດສະເພາະທີ່ແຕກຕ່າງຈາກຫຼັກການຮ້ອງຟ້ອງ ແລະ ການດຳເນີນຄະດີທົ່ວໄປ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຄູ່ຄວາມ ແລະ ເປັນບ່ອນອີງໃນການເຄື່ອນໄຫວວຽກງານຂອງຜູ້ພິພາກສາຕ້ອງປະຕິບັດຕາມ. ນອກຈາກປະຕິບັດຕາມຫຼັກການລວມແລ້ວ, ຍັງຕ້ອງໄດ້ປະຕິບັດຕາມຫຼັກການສະເພາະອີກເນາະ, ເປັນພື້ນຖານໃນການດຳເນີນຄະດີຂອງການຮ້ອງຂໍທາງແພ່ງຕື່ມອີກ, ເຊັ່ນວ່າ ຂອບເຂດການພິຈາລະນາການຮ້ອງຂໍ ອົງປະກອບຂອງຄຳຮ້ອງຂໍ, ຜູ້ເຂົ້າຮ່ວມໃນການດຳເນີນຄະດີກ່ຽວກັບການຮ້ອງຂໍ, ການພິຈາລະນາຮ້ອງຂໍໃນທີ່ປະຊຸມສານ, ການຕົກລົງກ່ຽວກັບການຮ້ອງຂໍ ແລະ ການຂໍອຸທອນ ຫຼື ສະເໜີຄັດຄ້ານຄຳຕັດສິນກ່ຽວກັບການຮ້ອງຂໍ. ເຊິ່ງນອກຈາກນີ້ແລ້ວ, ຫຼັກການ ຫຼື ລະບຽບການທົ່ວໄປຂອງການຮ້ອງຂໍທາງແພ່ງແລ້ວ ຍັງໄດ້ແບ່ງອອກເປັນອີກເນາະ ທ່ານຜູ້ຟັງເນາະ, ກໍຄືຂອບເຂດການພິຈາລະນາການຮ້ອງຂໍທາງແພ່ງນີ້ ແມ່ນມີຄວາມໝາຍແນວໃດເນາະ? ສານປະຊາຊົນເຂດນີ້ເປັນຜູ້ມີສິດອຳນາດໃນການພິຈາລະນາຄະດີການຮ້ອງຂໍທາງແພ່ງກ່ຽວກັບບັນຫາທາງແພ່ງ ແລະ ຄອບຄົວ ໂດຍບໍ່ຂຶ້ນກັບມູນຄ່າຂອງຄະດີ. ສ່ວນການຮ້ອງຂໍທາງແພ່ງກ່ຽວກັບບັນຫາທາງການຄ້າ ແລະ ບັນຫາເດັກນັ້ນ ແມ່ນສິດອຳນາດຂອງສານປະຊາຊົນແຂວງ, ນະຄອນ ແລະ ສານເດັກເປັນຜູ້ມີສິດພິຈາລະນາ. ສານຈະນຳເອົາຄະດີການຮ້ອງຂໍທາງແພ່ງມາພິຈາລະນາໄດ້ໃນກໍລະນີມີການຮ້ອງຂໍໃຫ້ຢັ້ງຢືນ ຫຼື ຮັບຮູ້, ເຊິ່ງມີບາງບັນຫາຕົ້ນຕໍຄື ການຮ້ອງຂໍໃຫ້ຮັບຮູ້ວ່າເປັນບຸກຄົນໃດໜຶ່ງເປັນຜູ້ບໍ່ມີຄວາມສາມາດທາງດ້ານການປະພຶດ, ການຮ້ອງຂໍໃຫ້ປະກາດວ່າເປັນຜູ້ຫາຍສາບສູນ ຫຼື ເສຍຊີວິດ, ການຮ້ອງຂໍໃຫ້ຢັ້ງຢືນກ່ຽວກັບໃບຕາດິນເສຍຫາຍ ແລະ ການຮ້ອງຂໍໃຫ້ສານຕັດສິນໃນກໍລະນີຈຳເລີຍເອົາຕົວຫຼົບຫຼີກ. ນອກຈາກນັ້ນຍັງສາມາດຮ້ອງຂໍຕໍ່ບັນຫາອື່ນໆທີ່ມີລັກສະນະການຮ້ອງຂໍໃຫ້ສານພິຈາລະນາຢັ້ງຢືນ ແລະ ຮັບຮູ້. ແລະ ຕໍ່ມາແມ່ນຄຳຮ້ອງຂໍທາງແພ່ງນີ້. ຄຳຮ້ອງຂໍທາງແພ່ງນີ້ ທີ່ເຮົາຈະສະເໜີໃຫ້ສານນຳມາພິຈາລະນານັ້ນ ຈະມີລັກສະນະແຕກຕ່າງຈາກຄຳຮ້ອງຟ້ອງທົ່ວໄປ ຕາມທີ່ກຳນົດໄວ້ໃນມາດຕາ 166 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງປີ 2012 ເຊິ່ງຄຳຮ້ອງຂໍທາງແພ່ງຈະປະກອບດ້ວຍຊື່ ແລະ ນາມສະກຸນ, ອາຍຸ, ອາຊີບຂອງຜູ້ຮ້ອງຂໍຫັ້ນ, ສາຍພົວພັນຂອງຜູ້ຮ້ອງຂໍກ່ຽວກັບເຫດການຂອງຄະດີທີ່ຮ້ອງຂໍ, ສາເຫດ ຫຼືວ່າເຫດການຂອງຄະດີໂດຍຫຍໍ້, ບັນຫາທີ່ຮ້ອງຂໍໃຫ້ສານພິຈາລະນາ, ພ້ອມທັງລາຍເຊັນ ແລະ ແປະໂປ້ມືຂອງຜູ້ຮ້ອງຂໍ ແລະ ຄຳຮ້ອງຂໍທີ່ສະເໜີຕໍ່ສານ. ຜູ້ຮ້ອງຂໍນີ້ຕ້ອງເຮັດເປັນລາຍລັກອັກສອນ, ພ້ອມທັງປະກອບເອກະສານຫຼັກຖານທີ່ກ່ຽວຂ້ອງກັບຄະດີຫັ້ນເນາະ. ຂັດຕິດກັບຄຳຮ້ອງຂໍໂດຍຜ່ານການຢັ້ງຢືນຈາກອຳນາດການປົກຄອງບ້ານ, ຈຶ່ງນຳໄປຍື່ນຕໍ່ສານທີ່ມີສິດອຳນາດຕາມຂອບເຂດສິດອຳນາດຂອງສານໃນການພິຈາລະນາຮ້ອງຂໍທາງແພ່ງ ຕາມທີ່ໄດ້ເວົ້າໃຫ້ທ່ານຜູ້ຟັງໄດ້ຮັບຟັງກັນໃນຫົວຂໍ້ທຳອິດທີ່ເວົ້າວ່າກ່ຽວກັບຂອບເຂດການພິຈາລະນາການຮ້ອງຂໍທາງແພ່ງ. ແລະ ສຳລັບຫົວຂໍ້ຕໍ່ມາເນາະ, ຜູ້ເຂົ້າຮ່ວມໃນການດຳເນີນຄະດີການຮ້ອງຂໍທາງແພ່ງນີ້, ຜູ້ທີ່ຈະເຂົ້າຮ່ວມໃນການດຳເນີນຄະດີກ່ຽວກັບການຮ້ອງຂໍທາງແພ່ງປະກອບມີຜູ້ຮ້ອງຂໍ, ຜູ້ຕາງໜ້າອົງການປົກຄອງ ຫຼື ອົງການຈັດຕັ້ງ, ພະຍານ ຫຼື ບຸກຄົນອື່ນທີ່ກ່ຽວຂ້ອງ, ເຊິ່ງຜູ້ຮ້ອງຂໍເຂົ້າຮ່ວມເພື່ອອະທິບາຍ ແລະ ຊີ້ແຈງກ່ຽວກັບການຮ້ອງຂໍຕໍ່ສານ ແລະ ສານອາດຈະເຊີນຜູ້ກ່ຽວຂ້ອງເຂົ້າຮ່ວມໃນຄະດີ ເພື່ອໃຫ້ຂໍ້ມູນ ແລະ ຊີ້ແຈງທີ່ສາມາດຢັ້ງຢືນເຫດການຂອງຄະດີໃຫ້ແຈ້ງຂາວ, ເຮັດໃຫ້ຜູ້ຮ້ອງຂໍ ຫຼື ຜູ້ອ່ານໄດ້ເຂົ້າໃຈເຖິງເຫດຜົນຢ່າງຈະແຈ້ງກ່ຽວກັບປະເດັນການຮ້ອງຂໍຫັ້ນ. ໃນກໍລະນີທີ່ການຮ້ອງຂໍຫາກພົວພັນເຖິງສິດ ແລະ ຜົນປະໂຫຍດຂອງລັດ, ເດັກ ແລະ ຜູ້ບໍ່ມີຄວາມສາມາດທາງດ້ານການປະພຶດນັ້ນ, ສານກໍຈະເຊີນພະນັກງານໄອຍະການປະຊາຊົນເຂົ້າຮ່ວມ ເພື່ອເປັນຜູ້ຕາງໜ້າ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ກ່ຽວເນາະ. ນັ້ນກໍຄືເປັນຜູ້ເຂົ້າຮ່ວມໃນການດຳເນີນຄະດີການຮ້ອງຂໍທາງແພ່ງ. ແລະ ສຳລັບການພິຈາລະນາການຮ້ອງຂໍທາງແພ່ງໃນທີ່ປະຊຸມສານນັ້ນ, ໂດຍທົ່ວໄປແລ້ວ ລະບຽບການພິຈາລະນາຄະດີກ່ຽວກັບການຮ້ອງຂໍທາງແພ່ງໃນທີ່ປະຊຸມສານນັ້ນ ແມ່ນຈະດຳເນີນຕາມລະບຽບການຂອງການເປີດປະຊຸມສານ ຄືກັນກັບຂັ້ນຕອນຂອງການປະຊຸມສານໃນຄະດີທົ່ວໄປຢູ່ສານຂັ້ນຕົ້ນ. ແຕ່ກໍມີບາງບັນຫາທີ່ແຕກຕ່າງກັນຄື ພາຍຫຼັງທີ່ປະທານສານ ຫຼືວ່າຄະນະສານນັ້ນໄດ້ປະກາດເປີດປະຊຸມສານສຳເລັດເນາະ, ພ້ອມທັງແຈ້ງເຫດການຂອງຄະດີໃຫ້ຜູ້ທີ່ເຂົ້າຮ່ວມໃນທີ່ປະຊຸມສານຮັບຊາບແລ້ວ, ຄະນະສານກໍສະເໜີໃຫ້ຜູ້ຮ້ອງຂໍມີຄຳເຫັນ ແລະ ເລີ່ມການໄຕ່ສວນພະຍານ ລວມທັງບຸກຄົນອື່ນທີ່ກ່ຽວຂ້ອງ, ແລ້ວຄະນະສານກໍຈະນຳເອົາຂໍ້ມູນຫຼັກຖານມາພິຈາລະນາ ແລະ ສະເໜີໃຫ້ພະນັກງານໄອຍະການປະຊາຊົນໄດ້ມີຄຳເຫັນ. ຈາກນັ້ນປະທານສານກໍຈະປະກາດປິດປະຊຸມຊົ່ວຄາວເພື່ອພິຈາລະນາໃນຫ້ອງປະຊຸມລັບ ໂດຍບໍ່ມີການດຳເນີນການໄກ່ເກ່ຍ ແລະ ການໂຕ້ຖຽງທີ່ປະຊຸມສານອີກ. ແລະ ສຳລັບການພິຈາລະນາການຮ້ອງຂໍທາງແພ່ງໃນທີ່ປະຊຸມສານນັ້ນ ຕ້ອງເຮັດໂດຍປາກເປົ່າ, ຢ່າງເປີດເຜີຍ ຫຼື ປິດລັບໃນບາງກໍລະນີ, ຢ່າງຕໍ່ເນື່ອງ ແລະ ໂດຍບໍ່ມີການປ່ຽນຄະນະສານ. ໝາຍຄວາມວ່າການໄຕ່ສວນກ່ຽວກັບການຮ້ອງຂໍທາງແພ່ງໃນທີ່ປະຊຸມສານທຸກຄັ້ງຕ້ອງເຮັດແບບເປີດເຜີຍເນາະ, ຍົກເວັ້ນກໍລະນີມີຄວາມຈຳເປັນໃນການຮັກສາຄວາມລັບຂອງລັດ, ບາງສາຍພົວພັນຄອບຄົວທີ່ແຕະຕ້ອງເຖິງຊີວິດສ່ວນຕົວຂອງຜົວ ຫຼື ເມຍ ເຊັ່ນ ຜົວຂໍຢ່າຮ້າງເມຍ ໂດຍອ້າງເຫດຜົນຕໍ່ສານໃນທາງທີ່ເຮັດໃຫ້ເມຍ ຫຼືວ່າເພດຍິງນັ້ນເນາະ ຜູ້ກ່ຽວນີ້ອັບອາຍຢ່າງຮ້າຍແຮງ. ການໄຕ່ສວນຄະດີໃນກໍລະນີນີ້ ຄະນະສານຕ້ອງເຮັດຢ່າງປິດລັບ, ແຕ່ເຖິງວ່າຄະນະສານຈະໄຕ່ສວນປິດລັບ ຫຼື ບໍ່ປິດລັບກໍຕາມ, ໃນເວລາອ່ານ ຫຼື ປະກາດຄຳຕັດສິນຂອງສານ ກໍຕ້ອງໄດ້ເຮັດແບບເປີດເຜີຍເນາະ. ອັນນີ້ກໍຄືເປັນການພິຈາລະນາການຮ້ອງຂໍທາງແພ່ງໃນທີ່ປະຊຸມສານ. ແລະ ສຳລັບໄລຍະໜ້າເນາະ ຜູ້ດຳເນີນລາຍການຈະນຳສະເໜີກ່ຽວກັບການຕົກລົງກ່ຽວກັບການຮ້ອງຂໍທາງແພ່ງ ວ່າຈະມີການຕົກລົງກັນຄືແນວໃດແດ່. ຕິດຕາມຮັບຟັງກັນໃນໄລຍະໜ້າ, ແຕ່ຕອນນີ້ຈະໃຫ້ທ່ານຜູ້ຟັງໄດ້ຮັບຟັງຜົນງານເພງ ແລະ ສິ່ງດີໆຈາກທາງລາຍການຂອງພວກເຮົາອີກຕື່ມສາກ່ອນ. ດື່ມເຫຼົ້າຂຽວຢູ່ຜົ້ງສາລີ ອາກາດແສນດີ ທຳມະຊາດສວຍງາມ ພວງປ່າຊ້າມີແຕ່ຜູ້ຫ້າວຫັນ ພວງປ່າຊ້າມີແຕ່ຜູ້ຫ້າວຫັນ ລ້ຽງສັດປູກຝັງທຸກຢ່າງອຸດົມສົມບູນ ຜົ້ງສາລີມີຫຼາຍເຜົ່າຊົນ ເຄື່ອງປ່າຂອງດົງພົງຜານາກວ້າງໄກ ເສັ້ນທາງນີ້ທ່ຽວໄປມາກໍສະບາຍ ເສັ້ນທາງນີ້ທ່ຽວໄປມາກໍສະບາຍ ທິວທັດສົດໃສ ເຊີນທ່ານໄປທ່ຽວຊົມ ຂັບລືຂັບເຕີມຂັບມົງ ງາມແທ້ວາດຊົງ ຍາມຫຼິ້ນບຸນປີໃໝ່ ຜົ້ງສາລີນັບມື້ກ້າວຂະຫຍາຍ ຜົ້ງສາລີນັບມື້ກ້າວຂະຫຍາຍ ເສດຖະກິດກ້າວໄປ ປະຊາຊົນໄດ້ສຸຂີ. ຜົ້ງສາລີຕັ້ງຢູ່ພູດອຍ ສາຍລົມພັດວອຍວອຍ ຄອຍຄະນຶງຫ່ວງຫາ ຜົ້ງສາລີແດນຂຶ້ນຊື່ລືຊາ ຜົ້ງສາລີແດນຂຶ້ນຊື່ລືຊາ ໄດ້ມາເຫັນແລ້ວນາ ງາມແທ້ຜົ້ງສາລີ. ຂັບລືຂັບເຕີມຂັບມົງ ງາມແທ້ວາດຊົງ ຍາມຫຼິ້ນບຸນປີໃໝ່ ຜົ້ງສາລີນັບມື້ກ້າວຂະຫຍາຍ ຜົ້ງສາລີນັບມື້ກ້າວຂະຫຍາຍ ເສດຖະກິດກ້າວໄປ ປະຊາຊົນໄດ້ສຸຂີ. ຜົ້ງສາລີຕັ້ງຢູ່ພູດອຍ ສາຍລົມພັດວອຍວອຍ ຄອຍຄະນຶງຫ່ວງຫາ ຜົ້ງສາລີແດນຂຶ້ນຊື່ລືຊາ ຜົ້ງສາລີແດນຂຶ້ນຊື່ລືຊາ ໄດ້ມາເຫັນແລ້ວນາ ງາມແທ້ຜົ້ງສາລີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ພໍ່ ແມ່ ເຮົາຮຽນຈົບ ມ.7 ແລ້ວໃດ໋ ເຮົາຢາກໄປຮຽນຕໍ່ຢູ່ມະຫາວິທະຍາໄລແຫ່ງຊາດນາ. ກະດີຄືກັນລູກເອີຍ, ແຕ່ຄິດໄປຄິດມານີ້ມັນກະຍາກຢູ່ໃດ໋. ຈັກຈະໄປຮຽນເຮັດຫຍັງ. ຄອບຄົວເຮົາກໍຫຍຸ້ງກໍຍາກ, ຮຽນໄປກໍສິ້ນເປືອງລ້າໆ, ບໍ່ໄດ້ເປັນເຈົ້າເປັນນາຍດອກ. ເຈົ້າແຮ່ງເປັນຜູ້ຍິງຊ້ຳ, ປ່ອຍໃຫ້ອ້າຍເຈົ້າໄປຮຽນກໍພໍແລ້ວ. ເອີ ພໍ່ເຈົ້າເວົ້າຖືກແລ້ວ. ລູກຜູ້ຍິງໄປຮຽນຢູ່ວຽງຈັນພຸ້ນ ມັນໄກພໍ່ໄກແມ່, ຍິ່ງເຮັດໃຫ້ພໍ່ແມ່ເປັນຫ່ວງ. ຢູ່ບ້ານເຮັດວຽກເຮືອນເຮັດສວນເຮັດນາຊ່ວຍແມ່ດີກວ່າ. ຊ່ວຍກໍໄດ້ ແຕ່ລູກກໍຢາກໄປຮຽນເດ້ແມ່. ໝູ່ລູກກໍໄປໝົດ ຊິບໍ່ເປັນຫຍັງຕິ? ນາ ແມ່ເນາະ ພໍ່ເນາະ ໃຫ້ລູກໄປຮຽນຊາ. ເອີ ໃຫ້ພໍ່ຄິດເບິ່ງກ່ອນ. ມັນຍາກແທ້ໃດ໋, ບໍ່ມີຜູ້ໃດຢູ່ເຮືອນຊ່ວຍວຽກນາ. ຢຸດຄິດ, ນັ້ນຄືການກີດກັ້ນສິດທິດ້ານການສຶກສາຂອງເພດຍິງ, ຊຶ່ງຂັດກັບລັດຖະທຳມະນູນ ແລະ ກົດໝາຍທີ່ໄດ້ລະບຸວ່າ ທຸກຄົນມີສິດໄດ້ຮັບການສຶກສາ, ບໍ່ວ່າຍິງຫຼືຊາຍ ກໍມີສິດເທົ່າທຽມກັນໃນທຸກດ້ານ. ພໍ່ແມ່ມີພັນທະສ້າງທຸກເງື່ອນໄຂ, ອຳນວຍຄວາມສະດວກໃນທຸກດ້ານ ໃຫ້ລູກໄດ້ຮັບການສຶກສາທີ່ດີ. ກັບເຂົ້າສູ່ໄລຍະນີ້ ທ່ານຜູ້ຟັງ, ເຮົາກໍຍັງຢູ່ກັບລັດວິສາຫະກິດລາວສະກາຍເວ. ກໍຢ່າລືມ ສຳລັບທ່ານໃດທີ່ຢາກຈະໃຊ້ບໍລິການຝາກເຄື່ອງ ກໍສາມາດໃຊ້ບໍລິການຂອງສາຍການບິນລາວສະກາຍເວໄດ້, ສອບຖາມໄດ້ທີ່ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ຮັກແພງ, ເຮົາມາສືບຕໍ່ໃນການນຳສະເໜີຫົວຂໍ້ກ່ຽວກັບຄວາມຮູ້ທົ່ວໄປ ກ່ຽວກັບການພິຈາລະນາການຮ້ອງຂໍທາງແພ່ງ. ໃນໄລຍະກ່ອນ ໂຄສົກກໍໄດ້ເວົ້າເຖິງຄວາມໝາຍຄວາມສຳຄັນ ປະເພດ ຫຼັກການເນາະ ໃນການທີ່ວ່າເຮົາດຳເນີນພິຈາລະນາການຮ້ອງຂໍທາງແພ່ງຫັ້ນ ແລະ ສຳລັບໄລຍະນີ້ເຮົາຈະສືບຕໍ່ໃນການຕົກລົງກ່ຽວກັບການຮ້ອງຂໍທາງແພ່ງ ວ່າການຕົກລົງກ່ຽວກັບການຮ້ອງຂໍທາງແພ່ງນັ້ນ ສານຈະອອກເປັນຄຳຕັດສິນຂອງສານ ເຊິ່ງຈະບົ່ງບອກໃຫ້ເຫັນເຫດການຂອງຄະດີ ພ້ອມທັງໃຫ້ເຫດຜົນຕໍ່ແຕ່ລະປະເດັນທີ່ຜູ້ຮ້ອງຂໍໄດ້ສະເໜີມາຢ່າງລະອຽດໃນຄຳຕັດສິນດັ່ງກ່າວ. ພາຍຫຼັງທີ່ສານໄດ້ລົງຄຳຕັດສິນແລ້ວ ກໍຈະສົ່ງໃຫ້ອົງການໄອຍະການປະຊາຊົນຂັ້ນຂອງຕົນ ເພື່ອກວດກາ ແລະ ຫ້ອງການຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອຈັດຕັ້ງປະຕິບັດຄຳຕັດສິນດັ່ງກ່າວໃຫ້ຢ່າງເຂັ້ມງວດ. ໃນກໍລະນີທີ່ໄດ້ມີການຮ້ອງຂໍອຸທອນຂອງຜູ້ຮ້ອງຂໍ ຫຼື ຜູ້ເຂົ້າຮ່ວມອື່ນໆ ຫຼື ໄດ້ມີການສະເໜີຄັດຄ້ານຄຳຕັດສິນຂອງຫົວໜ້າອົງການໄອຍະການປະຊາຊົນ ສານທີ່ໄດ້ພິຈາລະນາຕັດສິນຄະດີເປັນຂັ້ນຕົ້ນນັ້ນ ກໍຈະສົ່ງຄຳຕັດສິນກ່ຽວກັບການຮ້ອງຂໍທາງແພ່ງດັ່ງກ່າວ ໄປຍັງສານປະຊາຊົນຂັ້ນອຸທອນ ເພື່ອພິຈາລະນາຕາມລະບຽບກົດໝາຍ. ສຳລັບການອຸທອນເນາະ ຫຼືວ່າການຂໍອຸທອນ ຫຼື ສະເໜີຄັດຄ້ານຄຳຕັດສິນຂອງສານນັ້ນ ພາຍຫຼັງທີ່ສານໄດ້ພິຈາລະນາ ແລະ ລົງຄຳຕັດສິນກ່ຽວກັບການຮ້ອງຂໍທາງແພ່ງໂດຍການຢັ້ງຢືນຮັບຮູ້ ຫຼື ບໍ່ຢັ້ງຢືນບໍ່ຮັບຮູ້ຕໍ່ການຮ້ອງຂໍຂອງຜູ້ຮ້ອງຂໍໄປແລ້ວ, ຖ້າຜູ້ຮ້ອງຂໍຫາກບໍ່ພໍໃຈຕໍ່ການຕັດສິນຂອງສານຂັ້ນຕົ້ນ ກໍມີສິດຮ້ອງຂໍອຸທອນ ຫຼື ຫົວໜ້າອົງການໄອຍະການປະຊາຊົນກໍມີສິດສະເໜີຄັດຄ້ານໄດ້ພາຍໃນກຳນົດເວລາ 20 ວັນ ນັບແຕ່ວັນທີ່ໄດ້ລົງຄຳຕັດສິນ ກໍລະນີຕັດສິນສອງໜ້າ ຫຼື ວັນຮັບຊາບຄຳຕັດສິນ ກໍລະນີທີ່ເປັນການຕັດສິນລັບຫຼັງ. ຍົກເວັ້ນການຮ້ອງຂໍໃຫ້ຮັບຮູ້ວ່າບຸກຄົນໃດໜຶ່ງເປັນຜູ້ທີ່ບໍ່ມີຄວາມສາມາດທາງດ້ານການປະພຶດ ແລະ ການຮ້ອງຂໍໃຫ້ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ ຫຼື ຜູ້ເສຍຊີວິດ. ຖ້າຫາກສານໄດ້ພິຈາລະນາລົງຄຳຕັດສິນຮັບຮູ້ ແລະ ປະກາດຕາມຈຸດປະສົງຂອງການຮ້ອງຂໍແລ້ວ, ສານຈະບໍ່ອະນຸຍາດໃຫ້ສິດໃນການຮ້ອງຂໍອຸທອນ ຫຼື ສະເໜີຄັດຄ້ານໄດ້ອີກ. ໃນກໍລະນີທີ່ຜູ້ຖືກສານຮັບຮູ້ວ່າບໍ່ມີຄວາມສາມາດທາງດ້ານການປະພຶດ ຫຼື ປະກາດເປັນການຫາຍສາບສູນ ຫຼື ເສຍຊີວິດ, ຫາກໄດ້ກັບຄືນສູ່ສະພາບປົກກະຕິ ຫຼື ກັບມາຫາຄອບຄົວແລ້ວ, ກໍມີສິດສະເໜີໃຫ້ສານລົບລ້າງຄຳຕັດສິນດັ່ງກ່າວນັ້ນໄດ້ ເພື່ອຟື້ນຟູສິດ ແລະ ຜົນປະໂຫຍດຂອງພວກກ່ຽວ. ໃນກໍລະນີທີ່ສານຫາກໄດ້ພິຈາລະນາ ແລະ ລົງຄຳຕັດສິນບໍ່ໄປຕາມການຮ້ອງຂໍຂອງຜູ້ຮ້ອງຂໍ, ບໍ່ຢັ້ງຢືນ ແລະ ບໍ່ຮັບຮູ້, ຜູ້ຮ້ອງຂໍກໍມີສິດໃນການຮ້ອງຂໍອຸທອນ ຫຼື ຫົວໜ້າອົງການໄອຍະການປະຊາຊົນກໍມີສິດໃນການສະເໜີຄັດຄ້ານຄຳຕັດສິນກ່ຽວກັບການຮ້ອງຂໍທາງແພ່ງໄດ້ທຸກຄະດີໂດຍບໍ່ມີການຍົກເວັ້ນ. ຜູ້ທີ່ມີຈຸດປະສົງຢາກຂໍອຸທອນ ຫຼື ຫົວໜ້າອົງການໄອຍະການປະຊາຊົນຢາກສະເໜີຄັດຄ້ານຄຳຕັດສິນ ຕ້ອງຍື່ນຄຳຮ້ອງຂໍອຸທອນຕໍ່ສານທີ່ຕັດສິນຄະດີດັ່ງກ່າວຂັ້ນຕົ້ນຢ່າງເປັນລາຍລັກອັກ ອັກສອນ ເຊິ່ງຊີ້ແຈງເຫດຜົນຂອງການບໍ່ພໍໃຈດັ່ງກ່າວ ພ້ອມດ້ວຍຂໍ້ມູນຫຼັກຖານທີ່ກ່ຽວຂ້ອງ ເພື່ອໃຫ້ສານປະຊາຊົນຂັ້ນອຸທອນພິຈາລະນາຕາມລະບຽບກົດໝາຍເນາະ. ອັນນີ້ກໍຄືເປັນການຂໍອຸທອນ ຫຼື ການສະເໜີຄັດຄ້ານຄຳຕັດສິນ. ແລະ ເຮົາຈະມາເບິ່ງກັນທີ່ຄວາມແຕກຕ່າງລະຫວ່າງການຮ້ອງຂໍທາງແພ່ງ ແລະ ການຮ້ອງຟ້ອງ. ຫຼັກການພື້ນຖານຂອງການດຳເນີນຄະດີແພ່ງໄດ້ກຳນົດຂັ້ນຕອນ, ວິທີການ, ຮູບການ ແລະ ລະບຽບການຕ່າງໆໄວ້ ເພື່ອໃຫ້ຜູ້ເຂົ້າຮ່ວມ, ຜູ້ຮັບຜິດຊອບໃນການດຳເນີນຄະດີແພ່ງ ຕ້ອງໄດ້ປະຕິບັດຢ່າງເຂັ້ມງວດ. ເຊິ່ງກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງປີ 2012 ກໍໄດ້ກຳນົດໄວ້ວ່າ ການດຳເນີນຄະດີແພ່ງອອກເປັນສອງລັກສະນະ ຄື ການດຳເນີນຄະດີແບບທົ່ວໄປ ກໍຄືການຮ້ອງຟ້ອງ ແລະ ການດຳເນີນຄະດີແບບພິເສດ ກໍຄືການຮ້ອງຂໍ ແລະ ທັງສອງລັກສະນະກໍມີຄວາມແຕກຕ່າງກັນ ຄືດັ່ງນີ້. ການຮ້ອງຟ້ອງແມ່ນການຮ້ອງຂໍຂອງໂຈດ ເພື່ອໃຫ້ສານແກ້ໄຂບັນຫາທີ່ເປັນຂໍ້ຂັດແຍ່ງໃດໜຶ່ງທີ່ມີກັບຈຳເລີຍ, ເຊິ່ງຕ້ອງບອກເປົ້າໝາຍຂອງການຂັດແຍ່ງຫັ້ນ, ການຮຽກຮ້ອງຂອງຄູ່ຄວາມ ພ້ອມທັງເຫດການທີ່ຄູ່ຄວາມໄດ້ອ້າງມາ ເພື່ອເປັນພື້ນຖານໃຫ້ແກ່ຄຳຮ້ອງຟ້ອງ ຫຼື ຟ້ອງແຍ່ງຂອງຕົນ. ນັ້ນກໍແມ່ນການຮ້ອງຟ້ອງ. ສຳລັບການຮ້ອງຂໍທາງແພ່ງນີ້ ກໍແມ່ນການສະເໜີໃຫ້ສານພິຈາລະນາຮັບຮູ້, ຢັ້ງຢືນ ຫຼື ປະກາດກ່ຽວກັບບັນຫາໃດໜຶ່ງທີ່ບໍ່ເປັນຂໍ້ຂັດແຍ່ງ, ໂດຍສະເພາະຮ້ອງຂໍໃຫ້ສານຢັ້ງຢືນ ແລະ ຮັບຮູ້ເຖິງຄວາມຖືກຕ້ອງຂອງເອກະສານໃດໜຶ່ງ ແລະ ບັນຫາໃດໜຶ່ງ, ເຊັ່ນ ການຮ້ອງຂໍໃຫ້ສານຢັ້ງຢືນໃບຕາດິນເສຍຫາຍ, ການຫາຍສາບສູນ ຫຼື ການເສຍຊີວິດຂອງບຸກຄົນໃດໜຶ່ງ ແລະ ອື່ນໆເນາະ. ນີ້ກໍຄືແມ່ນຄວາມແຕກຕ່າງລະຫວ່າງການຮ້ອງຟ້ອງ ແລະ ການຮ້ອງຂໍທາງແພ່ງເນາະ. ຫວັງວ່າຈະເປັນຄວາມຮູ້ໃຫ້ທ່ານຜູ້ຟັງຫຼາຍພໍສົມຄວນສຳລັບຫົວຂໍ້ນີ້. ເອົາເປັນວ່າໃນຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາແລ້ວ. ຕ້ອງຂໍຂອບໃຈກັບທ່ານຜູ້ຟັງທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານໃດທີ່ຢາກຈະແລກປ່ຽນບົດຮຽນກັບທາງລາຍການຂອງພວກເຮົາເນາະ, ບໍ່ວ່າຈະເປັນຫົວຂໍ້ກົດໝາຍ ຫຼື ບັນຫາໃດໆເນາະ ທີ່ກ່ຽວກັບກົດໝາຍ ກໍສາມາດທີ່ວ່າຈະຂຽນຈົດໝາຍແລ້ວສົ່ງເຖິງວິທະຍຸກະຈາຍສຽງແຫ່ງຊາດ ຕູ້ ປນ 310 ນະຄອນຫຼວງວຽງຈັນ. ມາຮອດນີ້ຕ້ອງຂໍຂອບໃຈກັບລັດວິສາຫະກິດລາວສະກາຍເວ ທີ່ໃຫ້ການອຸປະຖຳລາຍການຂອງພວກເຮົາໄດ້ດີຕະຫຼອດມາ. ແລະ ສຳລັບມື້ນີ້ ຜູ້ດຳເນີນລາຍການພ້ອມດ້ວຍນາຍຊ່າງຄວບຄຸມສຽງ ຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່. ສະບາຍດີ. ເຊີນໄປຍາມທົ່ງນາແຊງບ້ານນອງ ສຽງລຳສຽງລອງດັງກ້ອງໄປທົ່ວທົ່ງນາ ພາສາບ້ານນອງຮ່ວມແຂ່ງຂັນ ຮ່ວມຮ່ວມແຫ່ງກັນລົງມືຄາດໄຖ ດ້ວຍວິທີໃໝ່ຕັ້ງສູນກາງໄດ້ວາງລົງ ທຸກຄົນເຮັດວຽກມ່ວນຊື່ນເບີກບານ ທ່ຽວໄປໂນ່ນພູຟາກທົ່ງນາ ທ່ຽວສຸດສາຍຕານັ້ນແມ່ນປ່າມັນຕົ້ນສາລີ ເປືອກມັນງາມດີໄດ້ເພີ່ມສັກສີໃຫ້ບ້ານນອກສວຍງາມ ເພື່ອຕ້ານສັດຕູອຶດຢາກ ເພື່ອຝາກໄປລ້ຽງອ້າຍນ້ອງແນວໜ້າ ເພື່ອສ້າງສາແຂນປົດປ່ອຍເຮົາໃຫ້ເຂັ້ມແຂງ ບ້ານນອກອອກແຮງ ແຂ່ງຂັນສ້າງສາບ້ານເມືອງ. ເຊີນໄປຍາມທົ່ງນາແຊງບ້ານນອງ ສຽງລຳສຽງລອງດັງກ້ອງໄປທົ່ວທົ່ງນາ ພາສາບ້ານນອງຮ່ວມແຂ່ງຂັນ ຮ່ວມຮ່ວມແຫ່ງກັນລົງມືຄາດໄຖ ດ້ວຍວິທີໃໝ່ຕັ້ງສູນກາງໄດ້ວາງລົງ ທຸກຄົນເຮັດວຽກມ່ວນຊື່ນເບີກບານ ທ່ຽວໄປໂນ່ນພູຟາກທົ່ງນາ ທ່ຽວສຸດສາຍຕານັ້ນແມ່ນປ່າມັນຕົ້ນສາລີ ເປືອກມັນງາມດີໄດ້ເພີ່ມສັກສີໃຫ້ບ້ານ